ໃນວັນທີ 6 ມີນາ 2026 ທີ່ຜ່ານມາ, ບໍລິສັດສະໜາມບິນສາກົນບໍ່ແກ້ວຈຳກັດ ໄດ້ຈັດພິທີເປີດໃຫ້ບໍລິການເປັນສະໜາມບິນສາກົນຢ່າງເປັນທາງການ, ໃຫ້ກຽດເປັນປະທານກິດຕິມະສັກໂດຍ ພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ເປັນກຽດເຂົ້າຮ່ວມໂດຍ ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ປອ ບົວຄົງ ນາມມະວົງ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານພັກແຂວງບໍ່ແກ້ວ, ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ວຽງທະວີສອນ ເທບປະຈັນ ປະທານອົງການກວດສອບແຫ່ງລັດ, ລັດຖະມົນຕີ, ຮອງລັດຖະມົນຕີ ພ້ອມດ້ວຍຄະນະການນຳຂັ້ນສູງຈາກສູນກາງ ແລະ ທ້ອງຖິ່ນ, ພ້ອມທັງພາກເອກະຊົນ ເປັນຕົ້ນແມ່ນບັນດາບໍລິສັດສາຍການບິນ, ທະນາຄານ ແລະ ພາກສ່ວນທຸລະກິດປິ່ນອ້ອມ ກໍໄດ້ໃຫ້ກຽດເຂົ້າຮ່ວມ. ໃນວາລະອັນເປັນກຽດນີ້, ທ່ານນາງ ທຽນທອງ ໂສພາ ຜູ້ອຳນວຍການບໍລິສັດສະໜາມບິນສາກົນບໍ່ແກ້ວຈຳກັດ ໄດ້ລາຍງານຕໍ່ຄະນະປະທານ ແລະ ແຂກຜູ້ມີກຽດທີ່ເຂົ້າຮ່ວມງານ ກ່ຽວກັບຄວາມພ້ອມຂອງການເປີດໃຫ້ບໍລິການຮອງຮັບຖ້ຽວບິນຕ່າງປະເທດວ່າ ທາງບໍລິສັດສະໜາມບິນສາກົນບໍ່ແກ້ວ ຂໍອະນຸຍາດຕາງໜ້າຄະນະນຳຂອງບໍລິສັດ ພ້ອມດ້ວຍທີມງານອ້າຍນ້ອງສະໜາມບິນສາກົນບໍ່ແກ້ວ ລາຍງານຄວາມພ້ອມຂອງສະໜາມບິນສາກົນບໍ່ແກ້ວໃນການເປັນສະໜາມບິນສາກົນຢ່າງເປັນທາງການ, ພ້ອມທັງມີລະບົບວິທະຍຸເຄື່ອງຊ່ວຍຕ່າງໆ, ລະບົບອຸຕຸນິຍົມທີ່ຖືກຕ້ອງຕາມມາດຕະຖານອົງການການບິນພົນລະເຮືອນສາກົນ, ລະບົບໄຟຟ້າພາກສະໜາມບິນກໍມີລະບົບໄຟບອກແລ້ວຂຶ້ນລົງ, ລະບົບໄຟຂອບທາງແລ່ນ. ສະໜາມບິນສາກົນບໍ່ແກ້ວ ຕັ້ງຢູ່ບ້ານໃຫຍ່ສີເມືອງງາມ, ເມືອງຕົ້ນເຜິ້ງ, ແຂວງບໍ່ແກ້ວ, ເປັນສະໜາມບິນເອກະຊົນແຫ່ງທຳອິດໃນປະເທດລາວ ທີ່ລົງທຶນຮູບແບບ BOT ແບບ 100%, ມີມາດຕະຖານລະດັບສາກົນ ໂຄດ 4C, ທາງແລ່ນຂຶ້ນລົງຂະໜາດ 2,500 ແມັດ ຄູນ 45 ແມັດ, ມີສາມທາງຂັບເຄື່ອນຄື ເສັ້ນທາງອາລຟາ, ບຣາໂວ ແລະ ຊາລີ, ໂດຍມີລານຈອດເຮືອບິນຂະໜາດ 130 ແມັດ ຄູນ 220 ແມັດ, ເຊິ່ງປະກອບມີຂຸມຈອດເຮືອບິນທັງໝົດສີ່ຂຸມຈອດ, ສາມາດຮັບເຮືອບິນຂະໜາດ ແອບັສ A320 ຫຼື ໂບອິງ B737 ໄດ້ພ້ອມກັນສອງລຳ ແລະ ອີກສອງລຳປະເພດເຮືອບິນ ATR 72 ຫຼື MA60 ລົງມາໄດ້ຢ່າງສະດວກສະບາຍ, ພ້ອມທັງຕິດຕັ້ງລະບົບຄວາມປອດໄພ, ປ້ອງກັນຄວາມປອດໄພ ແລະ ຈະລາຈອນທາງອາກາດໃຫ້ຄົບຊຸດຕາມມາດຕະຖານສາກົນ. ນອກຈາກນີ້ກໍຍັງມີສິ່ງອຳນວຍຄວາມສະດວກຕ່າງໆໃຫ້ແກ່ຜູ້ໂດຍສານ ເປັນຕົ້ນແມ່ນ ເຄົາເຕີແຈ້ງປີ້, ຂົວທຽບເຮືອບິນ ແລະ ຫ້ອງຮັບຮອງພິເສດທີ່ທັນສະໄໝ ເພື່ອຮອງຮັບເສັ້ນທາງບິນສາຍພາຍໃນປະເທດ ເຊັ່ນ ບໍ່ແກ້ວ-ນະຄອນຫຼວງວຽງຈັນ, ຫຼວງພະບາງ, ຫົວພັນ, ຊຽງຂວາງ, ສະຫວັນນະເຂດ, ຈຳປາສັກ. ສາຍການບິນຕ່າງປະເທດ ຄາດວ່າເບື້ອງຕົ້ນຈະມີເສັ້ນທາງບິນຈາກສະໜາມບິນສາກົນບໍ່ແກ້ວ ໄປບາງກອກ, ຄຸນໝິງ, ຮາໂນ້ຍ, ກວາງໂຈ້, ຮົງກົງ, ພະນົມເປັນ, ສຽບຫຼ່ຽມ ແລະ ອື່ນໆ. ພິທີໃນຄັ້ງນີ້ແມ່ນມີຄວາມໝາຍຢ່າງຍິ່ງຕໍ່ກັບການພັດທະນາຂອງສະໜາມບິນສາກົນບໍ່ແກ້ວ, ເຊິ່ງທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ ວຽກງານການບິນພົນລະເຮືອນແມ່ນວຽກງານໜຶ່ງທີ່ສຳຄັນຂອງຂະແໜງໂຍທາທິການ ແລະ ຂົນສົ່ງ, ເຊິ່ງໄດ້ປະກອບສ່ວນກະຕຸກຊຸກຍູ້ໃນການພັດທະນາເສດຖະກິດ, ສັງຄົມຂອງ ສປປ ລາວ, ໂດຍສະເພາະແມ່ນຂະແໜງບໍລິການດ້ານການຄ້າ, ການທ່ອງທ່ຽວ, ພ້ອມທັງສາມາດຕອບສະໜອງໃຫ້ແກ່ນະໂຍບາຍເຊື່ອມໂຍງ, ເຊື່ອມຈອດທັງພາຍໃນ ແລະ ພາກພື້ນ, ເພື່ອເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ແລະ ແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ ໄລຍະ 5 ປີ ຄື ປີ 2026 ເຖິງ ປີ 2030. ກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ກຳນົດຄາດໝາຍການຂົນສົ່ງໂດຍສານ ແລະ ສິນຄ້າທາງອາກາດເພີ່ມຂຶ້ນສະເລ່ຍ 0.8% ຕໍ່ປີ. ສະນັ້ນ, ໃນໂອກາດທີ່ເປີດສະໜາມບິນບໍ່ແກ້ວເປັນສະໜາມບິນສາກົນໃນຄັ້ງນີ້ ຈະຖືເປັນກາລະໂອກາດທີ່ດີ, ສ້າງເງື່ອນໄຂໃຫ້ແກ່ການບໍລິການຖ້ຽວບິນສາກົນ, ເຮັດໃຫ້ຖ້ຽວບິນສາກົນໄດ້ເດີນທາງເຂົ້າມາ ສປປ ລາວ ນັບມື້ນັບເພີ່ມຂຶ້ນເທື່ອລະກ້າວ. ໃນໂອກາດອັນສຳຄັນນີ້, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ ໄດ້ມອບໃບຢັ້ງຢືນສະໜາມບິນສາກົນ Aerodrome Certificate ໃຫ້ແກ່ສະໜາມບິນສາກົນບໍ່ແກ້ວ, ເຊິ່ງຕາງໜ້າຮັບໂດຍທ່ານນາງ ທຽນທອງ ໂສພາ ຜູ້ອຳນວຍການບໍລິສັດສະໜາມບິນສາກົນບໍ່ແກ້ວຈຳກັດ, ໂດຍໄດ້ກາຍເປັນສະໜາມບິນສາກົນແຫ່ງທີ 5 ຂອງ ສປປ ລາວ ແລະ ຖືເປັນສະໜາມບິນສາກົນລຳດັບທີ 2 ທີ່ໄດ້ຮັບໃບຢັ້ງຢືນ Aerodrome Certificate ປະເພດສະໜາມບິນສາກົນ ຈາກກົມການບິນພົນລະເຮືອນ, ຖັດຈາກສະໜາມບິນສາກົນວັດໄຕ ທີ່ຜ່ານເກນການກວດກາມາດຕະຖານເຕັກນິກ ແລະ ບຸກຄະລາກອນດ້ານການບິນທີ່ສອດຄ່ອງຕາມລະບຽບການຂອງກົມການບິນພົນລະເຮືອນວາງອອກ. ພິທີເປີດໃຫ້ບໍລິການເປັນສະໜາມບິນສາກົນຢ່າງເປັນທາງການໃນຄັ້ງນີ້ ບໍ່ພຽງແຕ່ເປັນການຍົກລະດັບການຄົມມະນາຄົມໃຫ້ສະດວກສະບາຍຂຶ້ນເທົ່ານັ້ນ, ແຕ່ຍັງເປັນແຮງຊຸກຍູ້ຍຸດທະສາດທີ່ສຳຄັນໃນການຂັບເຄື່ອນເສດຖະກິດ, ການຄ້າ, ການຄົມມະນາຄົມຂົນສົ່ງ ແລະ ການທ່ອງທ່ຽວຂອງແຂວງບໍ່ແກ້ວ, ກໍຄື ສປປ ລາວ ໃຫ້ເຕີບໃຫຍ່ ແລະ ເຊື່ອມໂຍງກັບພາກພື້ນຢ່າງແຂງແຮງ. ພວກເຮົາພ້ອມແລ້ວທີ່ຈະກ້າວຂຶ້ນເປັນສູນກາງການບິນແຫ່ງໃໝ່ ທີ່ຈະຊຸກຍູ້ທ່າແຮງຂອງປະເທດລາວໃຫ້ກ້າວໄກສູ່ເວທີສາກົນ. ສະໜາມບິນສາກົນບໍ່ແກ້ວ ບໍລິການດ້ວຍໃຈ, ຫ່ວງໃຍທຸກການເດີນທາງ.